ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ, ມື້ນີ້ກະມາຢູ່ກັບຊ່ອງນ້ອງສຸດາສາວລາວເນາະ. ມື້ນີ້ນ້ອງສຸດາລົງມານາ ວ່າເພິ່ນວ່າຊິໂຮມນ້ຳໃສ່ນານະ ຊິເຮັດຕະກ້ານະພີ່ນ້ອງ ເພາະວ່າຝົນບໍ່ຕົກນະ. ເພິ່ນກໍເລີຍຊິໂປມມາຈາກໜອງພຸ້ນແຫຼະ ມາໃສ່ໄຮ່ຕົວນີ້ແຫຼະ. ເພິ່ນວ່າຊິຕົກກ້າພີ່ນ້ອງເອີຍ ກໍລໍເບິ່ງກັນໄປເນາະພີ່ນ້ອງ ໄປເບິ່ງກັນເລີຍ. ເພິ່ນມາເຮັດຊ່ອຍເນາະ ເຮັດຊ່ອຍ ຊ່ອຍ ນີ້ແຫຼະພີ່ນ້ອງ ແຕ່ກ່ອນນະມັນອອກໄວນະພີ່ນ້ອງ ແລ້ວເຮົາບໍ່ແຕ່ແລ້ວມັນຍາກອອກ. ຄືເອົາຊີນອອກຈາກທຳນາ ໜ່ວຍໃຫ້ນ້ຳມັນໄຫຼໄວ ໄຫຼສະດວກ. ນີ້ພີ່ນ້ອງ ນີ້ມັນຊິເປັນຈັກດູດນ້ຳເນາະພີ່ນ້ອງເນາະ ນີ້ດູດອອກ ດູດຢູ່ໃນສານີ້ ເພາະວ່າໃນໜອງມັນມີນ້ຳເລີຍພໍ ດູດໄປໃສ່ໃຫ້ນ້ຳນີ້ພີ່ນ້ອງ. ໂອເຄພີ່ນ້ອງ ກະໄຖນາ ໄຖຕະກ້າແລ້ວພີ່ນ້ອງເອີຍ ເພາະວ່າໂປ້ມນ້ຳເຂົ້າມັນໄຫຼແລ້ວເນາະ ສ່ຳນີ້ເນາະ ກະໂປ້ມເຂົ້າໄວ້ເລີຍພີ່ນ້ອງ ເພາະວ່າຢ້ານມັນບົກນະ ຊາມໄຖແລ້ວເນາະ ເພາະວ່າມັນດິນມັນແຫ້ງຫຼາຍຫັ້ນນະ ກະເລີຍຍັງທັນປິດມັນໃຫ້ມັນພໍສາກ່ອນ. ນີ້ນ້ຳ ເອົາຫຼາຍໆພີ່ນ້ອງ ເຜື່ອມັນບົກ ເພາະວ່າຝົນມັນຕົກຫຼາຍມື້ແລ້ວ ມັນແຫ້ງ ມັນແລ້ງຫັ້ນນະ ມັນກະຊິຈູບນ້ຳແລ້ວບາດນີ້. ນີ້ນະ ບ່າວວິນເພິ່ນໄຖນາ ໄຖເຮັດຕະກ້າໃຫ້ນີ້ນະ ເຮັດໄຮ່ດຽວນີ້ນະກ່ອນ ເພາະວ່າຖອນເຖິງແຕ່ໄຮ່ດຽວພີ່ນ້ອງ. ຖ້າວ່າຝົນບໍ່ຕົກມາອີກກະຕາຍໄປຊື່ ກ້າກະໄດ້ ແຕ່ວ່າຕົກມາອີກຖືວ່າດີເນາະ ຖືວ່າໄດ້ລຳກ່ອນໝູ່ວ່າຊີ້ຊະ. ໂອເຄພີ່ນ້ອງ ກໍຊິແລ້ວແລ້ວເນາະ ໄຖນາ ກໍຊິເປັນລຸງຈີເພິ່ນຫວ່ານປຸຍ ເຮົາປູກກ່ອນເນາະ ເຮົາປູກກ້າ ເຮົາຕ້ອງຫວ່ານປຸຍກ່ອນນະພີ່ນ້ອງ ຫວ່ານແລ້ວເຮົາຕ້ອງ ມັນແດດຫຼາຍ ຫວ່ານແລ້ວເຮົາຕ້ອງຄາດນະພີ່ນ້ອງ ມັນຈັ່ງທົ່ວ ໄປທົ່ວ. ປຸຍສັງວ່າຫຼັບ ຫວ່ານປຸຍແລ້ວພີ່ນ້ອງ ຄືວ່າແລ້ວແລ້ວນະ ໄຮ່ແລ້ວ ເພິ່ນຊິມອບບັດນີ້ ຊິຄາດບັດນີ້ພີ່ນ້ອງ. ນີ້ນະ ປາດ ມັນ ສອມຄຳນາ ສອມຄຳນາ ເພາະວ່າມັນໄຖບໍ່ເຖິງອະ ສອມຄຳນາກ່ອນ ຄ່ອຍຄາດມັນ. ແດດແທ້ພີ່ນ້ອງເອີຍ ຢືນມາປະ ແດດກໍແດດເຫຼືອເກີນ ໂອ້ ຂ້ອຍແລ່ນປົບມາຢູ່ຮົ່ມພີ່ນ້ອງ ມັນແດດຫຼາຍ ໄປຢືນຕາຍ. ໂອເຄພີ່ນ້ອງ ກໍເລີ່ມຄາດ ເປັນຄາດນະພີ່ນ້ອງ ຄາດນາ ຕົວນີ້ຄາດນາ ແລ້ວໄຖແລ້ວ ແລ້ວພີ່ນ້ອງ ແຕ່ວ່າເຮົາຊິມາຄາດແລ້ວນະ ຄາດແລ້ວເຮົາກໍລໍເບິ່ງເພິ່ນໄປເນາະ ລໍເບິ່ງເພິ່ນເຮັດແບບໃດແບບໃດນະ ແຕ່ຂ້ອຍເຫັນເພິ່ນເຮັດແຕ່ລະປີຫັ້ນ ຄາດແລ້ວເຮົາຕ້ອງເອົາໄມ້ກວາດເຮັດໃຫ້ມັນພຽງນະພີ່ນ້ອງ ແລ້ວເວລາເຮົາຕົກມັນຈັ່ງສະເໝີກັນ ມັນເປັນຂຸມເປັນຄຳແຫຼະ ກໍລໍເບິ່ງເພິ່ນໄປ ເພິ່ນຊິເຮັດແບບເກົ່າບໍ່ຫັ້ນນະ. ຈະຂາຍແບບນີ້. ເລີດແທ້ພີ່ນ້ອງເອີຍ ເຮັດໄຖໄຮ່ໄຖນາກໍບໍ່ມີກຸກມີໝວກໃສ່ ເສື້ອແຂນຍາວກໍໃສ່ ໂຊເດີ ແຂ່ງກັນກັບແຫຼບ. ກໍໂອເຄພີ່ນ້ອງ ກໍຄາດລຽບຮ້ອຍແລ້ວ ກະຊິເອົາໄມ້ແກ່ໃຫ້ດິນມັນພຽງກັນນະພີ່ນ້ອງ ເພາະວ່າບໍ່ຢາກໃຫ້ມັນເປັນຂຸມເນາະ ເວລາເຮົາຫວ່ານກ້ານະ ເຮົາຕ້ອງເອົາໄມ້ເປັນແຜ່ນນີ້ແຫຼະ ມາແກ່ເຮັດໃຫ້ມັນພຽງກັນນີ້ ແກ່ໃຫ້ດິນມັນສະເໝີກັນນະ. ກວດດິນເນາະ. ນ້ຳກະບົກລົງນ້ຳ. ກໍໂອເຄພີ່ນ້ອງ ກໍເພິ່ນກໍກ ວດຂີ້ດິນຮຽບຮ້ອຍແລ້ວເນາະ ເພາະວ່າເອົາໄມ້ກວດນະພີ່ນ້ອງ ກໍລໍໃຫ້ຂີ້ດິນມັນນອນສາກ່ອນ ເຮົາກວດໃຫ້ມັນປຽກແລ້ວນະ ໃຫ້ຈັກໜ່ອຍເນາະ ຈັ່ງຄ່ອຍເອົາເຂົ້າມາຫວ່ານນະພີ່ນ້ອງ. ກະລໍເບິ່ງກັນໄປເນາະພີ່ນ້ອງເນາະ ເພາະວ່າເຮົາຕ້ອງໃຫ້ດິນມັນນອນ ແລ້ວເຮົາຈັ່ງເອົາເຂົ້າຫວ່ານ ແຕ່ວ່າເຮົາຫວ່ານໂລດ ຢ້ານມັນ ເວລາເຮົາຫຼົກນະພີ່ນ້ອງ ມັນຊິໂປດນະ ມັນຊິຫຼົກຍາກ ດິນມັນກໍຕ້ອງໂປດພີ່ນ້ອງ ດິນມັນຊິຂຶ້ນມານຳກ້ານະ. ຖ້າວ່າເຮົາປະໄວ້ໃຫ້ມັນດິນນອນສາກ່ອນ ເຮົາຈັ່ງຄ່ອຍຫຼົກ ກໍຊິຫຼົກງ່າຍພີ່ນ້ອງເອີຍ ແບບເຮົາຫຼົກຂົນໄກ່ແບບພີ່ນ້ອງເອີຍ. ກະລໍເບິ່ງກັນໄປເນາະພີ່ນ້ອງ ໄປ. ຄ່ຳແລ້ວບາດນີ້ ຕອນກາງເວັນມັນປະເຮັດບໍ່ໄດ້ ມັນແດດຫຼາຍພີ່ນ້ອງເອີຍ ກັບຖ້າໃຫ້ດິນມັນນອນແດ່. ບໍ່ແມ່ນຫວ່ານເດ້ ສັກເອົາຊະ. ປຸຍເຮົາກໍໃສ່ແລ້ວເນາະພໍ່ ໃສ່ແຕ່ຕອນໄຖຕອນຄາດພຸ້ນ ປຸຍກໍພີ່ນ້ອງເອີຍ. ຫາກະຫວ່ານຕາດຽວພີ່ນ້ອງ ຫວ່ານຕາໜຶ່ງກ່ອນ ກະຕາໃຫຍ່ເຕີບແຫຼະ ຕາຍາວເຕີບພຸ້ນ. ອັນນີ້ກໍຊິໃສ່ປະມານສອບໜຶ່ງແຫຼະພີ່ນ້ອງ. ກໍໂອເຄພີ່ນ້ອງ ມັນຄ່ຳແລ້ວ ມັນແນມບໍ່ເຫັນຫຍັງແລ້ວ ກໍຄລິບນີ້ກໍຊິມີພຽງສ່ຳນີ້ແຫຼະ. ສະບາຍດີ.